ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນຈ້າ. ສະຫວັດດີຕອນສາຍໆ ຕອນ 9 ໂມງພີ່ນ້ອງ. ເພິ່ນເອົາຜັກບຸ້ງແກ້ວມາປູກວັນນີ້ນະ. ສະຫວັດດີທີ່ບ້ານອຳມາລານະຈ້າ. ນາງກໍບໍ່ຢູ່ຊ້ຳມາກະ ຟ້ານ້ຳສະນີ້ບົກລົງແຮງເລີຍເນາະ ນ້ຳເນາະ ບົກລົງແຮງເລີຍ ແຕ່ກໍບໍ່ຢູ່ຊ້ຳຈ້າ. ມື້ນີ້ເຮົາກໍຊິຢູ່ກິນແກງໜໍ່ໄມ້ ຢູ່ກິນແກງໜໍ່ໄມ້ ຢູ່ທີ່ບ້ານອຳມາລານີ້ພີ່ນ້ອງ. ນາງບໍ່ຢູ່ ສັດກໍຊິຢູ່ເອງແຫຼະຄ່ະ. ສະນອນນາງວ່າໃຫ້ນອນຖ້ານາງຢູ່ນີ້ແຫຼະ ແລ້ວນາງມາຈັກຍາມໃດຊິບໍ່ຄ່ຳພຸ້ນ. ຫາກະໄປ ຊິໃຫ້ໝູ່ຖ້າ. ກຳລັງຊິ ໜໍ່ໄມ້ອຳມາລາຖືກຕອນມາໜຶ່ງໜໍ່. ມີຈັກໜໍ່ນະ? ມີສອງໜໍ່ບໍ່ພີ່? ຍັງນະ ສາມ ມີຈັກ ໂທຫາເພິ່ນບໍ່ຕິດບໍ່? ເອົາໜໍ່ໄມ້ອຳມາລາມາຕຽມແກງຈ້ານີ້. ປ້າ ໜໍ່ໜຶ່ງກໍບັກຫຼາຍໆເນາະ ແຕ່ຊິອ່ອນເນາະພີ່ ເນາະ ແຕ່ຊິອ່ອນດ້ວຍຢູ່ຫັ້ນວ່າ ອ່ອນອີ່ຫຼີ ໜໍ່ໃຫຍ່ ຫອມໆ. ກຳລັງຈະແກງໜໍ່ໄມ້ຈ້າ ໜໍ່ໄມ້ຈາກກໍອຳມາລານີ້ແຫຼະຈ້າ. ມີຈັກໜໍ່ແລ້ວນະ? ມັນອອກຫຼາຍແລ້ວ ມັນອອກ ປະມັນອອກນະ ກໍດຽວກໍສ່ຳຊິກິນພີ່ນ້ອງເອີຍ. ແຕ່ຊິອ່ອນໂລດຢູ່ຫັ້ນເນາະ ແມ່ນ ເຮືອນພໍ່ຫຼ້າແຮ່ງເປັນກິມໆກັນຢູ່. ຂາຍເທື່ອລະຈັກໂລ? ໂອ້ ດຽວນີ້ມັນບໍ່ມີຄົນຊື້ແລ້ວ ມັນຍາມຝົນແລ້ວເດ້ ເຂົາຫາໜໍ່ໄມ້ນາງຂາວໄດ້ແລ້ວເດ້. ມາເບິ່ງໜໍ່ໄມ້ມັນອອກຫຼາຍບໍ່? ໜໍ່ໃຫຍ່ເດີພີ່ນ້ອງ. ສອງ ວ່ານາງກົບເຮັດໜໍ່ນາງຂາວຢູ່ບໍ່ຈັກນີ້. ເຮືອນນາງກໍກຳລັງຊິໄອ້ນີ້ ກຳລັງຊິປູພື້ນ. ເຮືອນບ່າວອອຍນີ້ຄັນ ເຮືອນສາວລອຍບ່າວອອຍນີ້ຄັນແອ້ມສ່ຳຊິງາມ. ຫຼັງບັກໃຫຍ່ພີ່ນ້ອງ. ດອກກະຈຽວຄືຊາວອອກແທ້ວະ. ຖ້າເບິ່ງບັດຂອງນາງອອກແລ້ວຊິເປັນປ່າຢູ່. ຫາກຕົ້ນມັນງາມເດີ ຕົ້ນດອກກະຈຽວທີ່ນາງປູກ ທີ່ນາງປູກຫຼາຍໆນະ ເພາະອີ່ຫຍັງ? ເພາະວ່ານາງຢາກໃຫ້ມັນເປັນປ່າດອກກະຈຽວ ແລ້ວມີດອກກະຈຽວຂຶ້ນມາແລ້ວຖ່າຍຄລິບມາງາມໆຫັ້ນນະພີ່ນ້ອງ. ເພາະຕົ້ນມັນງາມ ຕົ້ນດອກກະຈຽວ ມັກຕົ້ນມັນນີ້ ຕົ້ນມັນງາມໆ. ຖ້າເບິ່ງຂອງນາງອອກເດີ. ເພິ່ນແກງຫັ້ນຕິ ແກງເດີ ໃຜຊິແກງ? ກໍດຽວເຈົ້າຊິແກງໃຫ້ ເຈົ້າລະແກງ ຂ້ອຍຢ້ານແກງບໍ່ແຊບ. ຈືດແລ້ວ ຈົນຫວານ ມັນຫວານໜໍ່ໄມ້ນະເນາະ ມັນຫວານ ຫວານ ຂະໜາດບໍ່ໄດ້ໃສ່ຫຍັງເລີຍ. ມັນຫວານ ຜັດເດ້ ຄືຊິຄັກ ເນາະ ຜັດໃສ່ໝູ ປ້າ ຄັກແທ້ນະພີ່ ຜັດໃສ່ໝູສັບຄັກຄືຫຍັງເດ້ພີ່ນ້ອງ. ໜໍ່ໄມ້ມັນຫວານ ແກງໜໍ່ໄມ້ບໍ່ມີຢານາງ. ໂອ້ຍ ບອກອັນນີ້ໄປກ່ອນເດີຈ້າ ເຈົ້າຂອງເຮືອນບໍ່ຢູ່ ໃສ່ເຄື່ອງແກງເພິ່ນຢູ່ໃສ? ແກງເຈົ້ານະ. ປູກບໍ່ຕິດ ປູກຕິດບໍ່ຕິດກໍໄດ້. ຂ້ອຍນຳໃນເຮືອນພີ່ນາງດອກ ມັນ ເຮືອນນາງຢູ່ບ້ານ ແບບວ່າ ຢູ່ບ້ານພຸ້ນ ແມ່ນ ເພິ່ນປູກໄວ້ນະ ໄດ້ກິນແບບຕະຫຼອດເດ້ ເຈົ້າ ແລ້ວກໍວ່າເພິ່ນປູກຢານາງຕິດນະ ຢານາງເພິ່ນປູກຕິດ ຕິດເດີພີ່ນ້ອງ. ງາມກໍງາມເດີ. ງາມ ເຫງົາດຽວນະ ກິນເບິດປີເບິດພາ ກິນເບິດບ້ານ ກໍບໍ່ເບິດ. ແກງໄວ້ ແກງໜໍ່ໄມ້ໃສ່ຟາງໝາກອຶຈ້າ. ມາຫຼິ້ນອຳມາລານາງກະໜີປະຊ້ຳ ພີ່ນ້ອງເອີຍ ນາງໄປອຸດຟັນ. ຄືບອກແຕ່ເຊົ້າວ່າແກງໜໍ່ໄມ້ເດີ ໃຫ້ເຂົາເດີພີ່ ເພິ່ນວ່າເຮົາຊິໄປອຸດ. ແກງໜໍ່ໄມ້ບໍ່ມີຢານາງພີ່ນ້ອງ ໃສ່ໃບມັນ. ເອີ ອັນ ເວລາເກັບກະແຍງນ້ອຍມາແລ້ວກະ ຮຸບເອົານ້ຳມັນ. ເອີ ມີແລ້ວຜັກກະແຍງນະ ມະນາວ. ເອີ ອອກໄວເດ້ນະ. ຟາງໝາກອຶຂອງອຳມາລາພີ່ນ້ອງ ໝາກອຶນາງປູກເປັນໜ່ວຍໂຄລຸໂຄໂລຢູ່. ນາງປູກໝາກອຶຕິດໆ ແຕ່ພະລາດປູກໝາກອຶບໍ່ຕິດພີ່ນ້ອງ ປູກປີກ່ອນກໍບໍ່ໄດ້ກິນຈັກໝາກ. ແລ້ວແຕ່ຄົນປູກເດີ ໄປປູກໝາກອຶແລ້ວບໍ່ເຄີຍຕິດ ປູກຢູ່ ແຕ່ກ່ອນ ປີກ່ອນປູກຢູ່ສວນຢູ່ນານະ ກໍບໍ່ໄດ້ກິນຈັກໝາກ. ດາກມັນໃຫຍ່ເລີຍ ມັນມາຈາກລອກກໍຍັງໄຄຢູ່. ມັນຕ້ອງໃຊ້ທີ່ເຂົາເຈົ້າຕຳໝາກຫຸ່ງນະ ຕຳໝາກຫຸ່ງຂາຍ ເຂົາເຈົ້າກໍຈະໃສ່ສົບ. ກຳລັງຊິແກງໜໍ່ໄມ້ຈ້າພີ່ນ້ອງ ມີຢານາງຊິແກງໃສ່ໃບມັນນະຄະ. ກຳລັງຕຳ ວ່າຊິແກງໜໍ່ໄມ້ໃສ່ຟາງໝາກອຶນີ້ຈ້າ ພີ່ນ້ອງຈ້າ. ປາແດກລາວກໍມີ ປາແດກປຸງ. ເອົາປາແດກປຸງເລີຍບໍ່? ນາງມີແຕ່ປາແດກ ປາແດກປຸງເລີຍລະ ຄືວ່າ. ມັນມີບໍ່ປາແດກປຸງ? ຮະ? ມີຢູ່ ປາແດກ ມີນະ. ກຳລັງຊິລົງມືແກງໜໍ່ໄມ້ພີ່ນ້ອງ ເຈົ້າຂອງເຮືອນມັນກໍບໍ່ຢູ່. ເອີ ຄັກຢູ່ເດ້ລະ ແກງໜໍ່ໄມ້ ບໍ່ມີຢານາງພີ່ນ້ອງ ໃສ່ໃບມັນຈ້າມື້ນີ້. ແຕ່ໜໍ່ໄມ້ນະຫວານໆເນາະ ຕົ້ມບໍ່ໄດ້ໃສ່ຫຍັງກໍຫວານໆ ໜໍ່ໄມ້ມັນອ່ອນເດ້ພີ່ນ້ອງ ມັນໜໍ່ໃຫຍ່ ມັນອ່ອນ. ເອົ້າ ຄືມີແຕ່ນ້ຳ ໄມ່ໃສ່ຕອນມັນນະ. ຈັກເດ້ ເຂົາໃສ່ແຕ່ນ້ຳເດ້ ປາແດກບໍ່ມີຕອນ ເອົາແຕ່ນ້ຳມາ. ເຂົາໃສ່ກະຢ່າງດຽວ ຕອງນ້ຳມັນກໍບໍ່ໄດ້ມີຫຍັງ. ເອີ ຄືມັນຕອງມາແລ້ວລຽບຮ້ອຍແລ້ວ. ມັນຕອງແລ້ວ ເນາະ ຈະຄືນຕອງມາແລ້ວລຽບຮ້ອຍແລ້ວກໍປາແດກນະ. ໄປຕອງສອງເນາະ. ຈັດໄປເລີຍຄ່ະ ອັນໃດແຊບກໍເຮັດໄປເລີຍຈ້າ. ມັນຕົ້ມ ເຂົາລະບໍ່ຈັກ. ໃບມັນກໍຂຽວດີຢູ່ເດ້ພີ່ນ້ອງ. ຂຽວ ຂຽວຈັດ. ນີ້ ຈວກລົງໄປເລີຍຈ້າ. ແກງໜໍ່ໄມ້ຈ້າມື້ນີ້. ຊ່າງໄດ້ຍິນຄຳວ່າແກງໜໍ່ໄມ້ ອຸ້ຍ ວ່າຊັ້ນ. ຊ່າງກໍເບິດແຮງ ເມື່ອຍເດ້ຊ່າງວ່າ. ເຮັດຫຍັງກິນເດ້ ແກງໜໍ່ໄມ້ ໂອ້ຍ ເມື່ອຍເດ້ວ່າຊັ້ນ. ໂອ້ຍ ໄດ້ດົດກິນເທື່ອ ແຊບຢູ່ດອກ. ເພາະວ່າເຈົ້າຂອງເຮືອນບໍ່ຢູ່ ເຮັດແກງໜໍ່ໄມ້ໄປກ່ອນຈ້າ. ໂທສັ່ງ ເອີ ໂທສັ່ງເຮັດແກງ. ລົງຜັກລົງໄປແລ້ວຈ້າ ພີ່ນ້ອງຈ້າ. ເລີ່ມຫອມແລ້ວ ນີ້ ຜັກອັນນີ້ລົງນຳຫຼັງ ຜັກຂະແຍງ ແມ່ນ ຜົງຈະກະລົງ ຜັກຂະແຍງນະມີເລີຍເດ້ພີ່ນ້ອງ ໝ່ອງນີ້ ນີ້ມີຜັກຂະແຍງ ແຕ່ຝົນຫາກະມາກະນີ້ ກຳລັງງາມ ກຳລັງພໍດີໃສ່ ເກັບຢູ່ໃສນະ? ເກັບຢູ່ໃນນາ ໃນນາຫັ້ນແຫຼະ. ມີຜັກຂະແຍງລະຈ້າ ຝົນຫາກະມາ ເຊົ້າຝົນຢູ່ບ້ານແຮງໆ ໄດ໋ ຫາກຕົກແປັບດຽວ ເຖິງບໍ່? ບໍ່ເຫິງ ຕົກແປັບດຽວ ມື້ກ່ອນນະແຮງຈົນນັ້ນ ຕົ້ນຫ້ານ ຕົ້ນຫ້ານ. ນີ້ ສີສັນກຳລັງເປັນຕາກິນແລ້ວຈ້າ ພີ່ນ້ອງຈ້າ ນີ້ ເຂັ້ມດາກແລ້ວ ເຂັ້ມຂຸ້ນແລ້ວ ບໍ່ໄດ້ຂະລົນ ເຂັ້ມຂຸ້ນຂະໜາດເລີຍ ລາຍແຕກແລ້ວຈ້າ. ແຕ່ຊິອ່ອນເລື້ອຍໆເດ້ ແຕ່ຊິຫວານຈ່ວຍໆເນາະ. ປຸງຈັ່ງໃສ່ກໍໄດ້. ວ້າ ສີສັນໜ້າກິນແທ້ ຈະແກງໜໍ່ໄມ້ຈ້າ ພີ່ນ້ອງຈ້າ. ນີ້ຈ້າ ພາທາງນັ້ນ ຜັກຂະແຍງກັບຜັກບຸ້ງ ຕັດຜັກບົ້ງເຈົ້າຂອງ ເຈົ້າຂອງມັນຈັກແພງໄວ້ ແຕ່ທີ່ຊິຕັດຖິ້ມລົງໃຫ້ປາກະບໍ່ເນາະ ມັນກິນໄດ໋ ມັນເດ້ ຂະໜາດຝັ່ງນີ້ມັນຕັດຖິ້ມລົງ ຍັງເຫຼືອແຕ່ກ້າງເບິດແລ້ວ. ມັນມີແຕ່ປາລິງ ບໍ່ຢາກປານໃດໃດ ອັນນັ້ນປາຕະພຽນນຳ ຢູ່ໜອງອັນ ເພາະປາຕະພຽນມັນມັກເນາະ. ເສັດຮຽບຮ້ອຍແລ້ວຈ້າພີ່ນ້ອງ ພ້ອມເສີບຈ້າ ນີ້ຈ້າ ຍັງຖ້າແກງນົກເຂົາວ່າ ຖ້າແກງນົກ. ມາ ມາຈ້າພີ່ນ້ອງຈ້າ ຊິຝາກບັນຍາກາດສ່ຳນີ້ນະຈ້າ ມາເບິ່ງແກງໜໍ່ ໂອ້ ສີສັນຈະແຊບ ແກງໜໍ່ໄມ້ແບບບ້ານໆເຮົາພີ່ນ້ອງ ແຊບ. ດຽວກິນກັບເຂົ້າຈ້າ.